ມາເບິ່ງວ່າມື້ນີ້ເຮົາຊິມີກຳໄລບໍ່ເນາະ. ດຽວມື້ນີ້ເຮົາຈະມາເທຣດເກັບດ້ວຍການເທຣດເກັງກຳໄລ 80 ຄືເກົ່າເນາະ. ເຊິ່ງມື້ນີ້ຫຼັກໆແມ່ນເຮົາຈະເດີນຢູ່ທີ່ 45 ເນາະທຸກຄົນ. ເມື່ອວານນີ້ເຮົາໄດ້ກຳໄລກະເອີ້ນວ່າບໍ່ໄດ້ຫຼາຍເນາະ ໄດ້ພຽງແຕ່ 70 ປາຍເນາະ. ດຽວມື້ນີ້ເຮົາຈະມາເທຣດຄືນຄືເກົ່ານະ. ໂອ້ ມີແນວກີດຂວາງຢູ່ລຸ່ມ. ດຽວຂາຍກ່ອນເນາະ ຂາຍອໍເດີນີ້ກ່ອນ. ດຽວມາເບິ່ງນຳກັນອໍເດີນີ້ເນາະ ວ່າເຮົາຊິວິນບໍ່ເນາະ. ຖືວ່າມີແນວກີດຂວາງຢູ່ດ້ານລຸ່ມນີ້ເນາະ ເຊິ່ງມີໂອກາດທີ່ຈະເປັນໄດ້ອີກໜຶ່ງແທ່ງທຽນເນາະທຸກຄົນເນາະ. ດຽວເຮົາມາລຸ້ນເບິ່ງນຳກັນເນາະວ່າເຮົາຊິທຳກຳໄລໄດ້ຫຼືບໍ່ເນາະທຸກຄົນເນາະ. ດຽວຕ້ອງມາລຸ້ນເບິ່ງນຳກັນເນາະທຸກຄົນເນາະ ເພາະວ່າແທ່ງທຽນເນາະ ມີໂອກາດທີ່ຈະລົງມາເນາະທຸກຄົນເນາະ ຈັງຫວະນີ້ເນາະ. ຕອນນີ້ກໍຖືວ່າໜ້າຈະຮອດພີ້ນະເນາະ. ໂອ້ຍ ພາສຽວຂະໜາດ. ໂອເຄ ວິນໄດ້ຢູ່ເນາະທຸກຄົນເນາະ. ໃສ່ທຽນມາຮອດພີ້ເນາະ ແຕ່ວ່າດັນກັບໄປເນາະທຸກຄົນເນາະ. ນີ້ເນາະ ກໍຖືວ່າເຮັດໃຫ້ເຮົານີ້ສາມາດທຳກຳໄລໄດ້ໃນຈັງຫວະນີ້ເນາະທຸກຄົນເນາະ ໃນຈຸດໆນີ້. ທີ່ເຮົາອະທິບາຍໄປໃນເບື້ອງຕົ້ນເນາະທຸກຄົນເນາະວ່າ ການວິເຄາະຂອງເຮົາແມ່ນ ເຮົາຄິດວ່າຕະຫຼາດຈະມາຮອດໂຊນນີ້ເນາະທຸກຄົນເນາະ ເພາະວ່າມັນມີສອງໂຊນ ແລະ ຄິດວ່າຖ້າມັນຍັງເຫຼືອຍາວປານນີ້ນະ ມັນມີໂອກາດເນາະທຸກຄົນເນາະ ມີໂອກາດທີ່ຈະລົງມາ ແລ້ວມັນກໍລົງມາເນາະທຸກຄົນເນາະ ລົງມາໃກ້ຊິຮອດແລ້ວມັນກໍດັນຂຶ້ນໄປເນາະທຸກຄົນເນາະ ແຕ່ວ່າກໍຍັງຄົງປິດເປັນແທ່ງຂາຍຢູ່ເນາະ. ເຮົາກໍເລີຍວ່າວິນໄປເນາະທຸກຄົນເນາະ ແລ້ວເຮົາກໍທຳກຳໄລໄປໃນອໍເດີແລກຂອງເຮົາເນາະ ກໍຖືວ່າໄດ້ກຳໄລ 42.75 ເນາະທຸກຄົນເນາະ. ດຽວເຮົາຈະເດີນກຳໄລເລີຍເນາະ 42.75 ເນາະທຸກຄົນເນາະ. ຖ້າໄດ້ອໍເດີນີ້ແມ່ນເຮົາຈະໄດ້ຢຸດເລີຍເນາະ ແຕ່ຖ້າເສຍແມ່ນກໍຍັງຄົງຈະບໍລິຫານຂຶ້ນໄປອີກຄັ້ງໜຶ່ງເນາະທຸກຄົນເນາະ. ດຽວຂໍຕີໂຊນໄວ້ເນາະທຸກຄົນເນາະ ເພື່ອໃຫ້ເຮົາຮູ້ວ່າຈຸດໃດເປັນຈຸດແນວຮັບແນວຕ້ານເນາະທຸກຄົນເນາະ ແນວໃດຈຸດໃດມີແນວກີດຂວາງຫຼືບໍ່ມີເນາະ. ເຮົາກໍທຳການກົດເຂົ້າໄປເນາະ. ຈັງຫວະນີ້ເນາະ ແຮງຂາຍ ໂອ້ ບໍ່ໝັ້ນໃຈເນາະທຸກຄົນເນາະ. ຈັງຫວະແບບນີ້ແມ່ນບໍ່ໝັ້ນໃຈ ເພາະວ່າແທ່ງທຽນນະ ມັນມາຮອດໃກ້ໂຊນນ້ອຍໆນີ້ເນາະ ເນາະ ນີ້ເນາະ ແລ້ວມີໄສ້ທຽນດັນຂຶ້ນໄປ. ໄສ້ທຽນນີ້ກະພະຍາຍາມບົ່ງບອກໃຫ້ເຮົາຮູ້ເຖິງລາຄາ ມີ ເອີ້ນວ່າແທ່ງທຽນນະ ມີ ຕອນປັດຈຸບັນນີ້ມີແຮງຂາຍພະຍາຍາມຜັກດັນລາຄາລົງມາເນາະ ແລ້ວມີກຸ່ມຄົນກຸ່ມໜຶ່ງທີ່ພໍໃຈໃນຈຸດໆນີ້ ກໍເລີຍກົດຊື້ຂຶ້ນໄປເນາະ. ສະນັ້ນໄສ້ທຽນໂຕນີ້ກໍເລີຍວ່າມີແຮງຊື້ຜັກດັນຂຶ້ນໄປ. ສະນັ້ນເຮົາກໍເລີຍວ່າບໍ່ກ້າທີ່ຈະກົດຊື້ ແລະ ບໍ່ກ້າທີ່ຈະກົດຂາຍເນາະ ເພາະວ່າຖ້າເຮົາກົດຊື້ປຸບເນາະ ຖ້າມັນທະລຸລົງມາພີ້ເດ ເຫັນບໍ່ ເຮົາຈະເສຍ. ແຕ່ຖ້າເຮົາກົດຂາຍເນາະທຸກຄົນເນາະ ກໍຢ້ານມັນຈະຂຶ້ນໄປຫັ້ນນະເນາະ ກໍເລີຍເຮັດໃຫ້ເຮົານີ້ໄດ້ຜ່ານໄປສຳລັບອໍເດີຫວ່າງກີ້ເນາະ. ຕະຫຼາດພະຍາຍາມທີ່ຈະຂຶ້ນຫຼາຍເທື່ອເນາະທຸກຄົນເນາະ ພະຍາຍາມຈະຂຶ້ນ ເຊິ່ງມັນຍັງເປັນແທ່ງລັກສະນະນີ້ເນາະ ແມ່ນຂໍຜ່ານໄປຊະເນາະ ຂໍຜ່ານໄປກ່ອນເນາະ. ທີ່ຈິງການເທຣດເນາະ ເຮົາທຸກຄົນເນີ້ຍທີ່ເຂົ້າມາເທຣດເນີ້ຍ ໂອ້ ປາດໂທ້ ເຮົາທຸກຄົນທີ່ເຂົ້າມາເທຣດເນີ້ຍເນາະທຸກຄົນເນາະ ເລີຍຢາກຈະໃຫ້ເຮົາເນີ້ຍມີຄວາມຮູ້ກັບມັນແທ້ໆເນາະທຸກຄົນເນາະ ແລ້ວກະມີວິໄນກັບມັນແທ້ໆ. ຖ້າເຮົາເປັນຄົນໜຶ່ງທີ່ຈະຕັດສິນໃຈເທຣດຫັ້ນນະເນາະ ເຮົາຕ້ອງເປັນຄົນທີ່ມີຄວາມຮູ້ແທ້ໆ ແລ້ວກະມີວິໄນ ແລ້ວກະສາມາດຄວບຄຸມຕົວເອງໄດ້ແທ້ໆເນາະ. ຕະຫຼາດເນາະທຸກຄົນເນາະ ມັນກະຂຶ້ນລົງເປັນເລື່ອງປົກກະຕິຂອງມັນ ແຕ່ອາລົມຂອງເຮົານີ້ແຫຼະ ມັນຈະບໍ່ປົກກະຕິປານໃດເນາະທຸກຄົນເນາະ. ເນາະ ອີກໜ້ອຍໜຶ່ງ ທຸກຄົນຄິດວ່າມັນຊິລົງໄດ້ບໍ່? ແຕ່ໃນຄວາມຮູ້ສຶກຂອງບິລລີແມ່ນຊື້ບາດໜຶ່ງເນາະ ເພາະວ່າພໍດີມາຕິດໂຊນນີ້ເລີຍເນາະ ແຕ່ວ່າກໍຍັງແອບສຽວ ເພາະວ່າແຮງຂາຍເຂົ້າມາຄ່ອນຂ້າງວ່າຫຼາຍເລີຍເນາະ ໃນອະດີດຂອງມັນຫັ້ນນະເນາະ. ແຕ່ວ່າແທ່ງທຽນແທ່ງນີ້ເນາະ ຖ້າເປັນທຸກຄົນເນາະ ຄອມເມັນມາເບິ່ງວ່າຈະກົດຊື້ຫຼືກົດຂາຍເນາະ. ເລັງຄິດວ່າຫຼາຍຄົນຄົງຈະກົດຊື້ຄືກັນເນາະທຸກຄົນເນາະ ໃນຈັງຫວະນີ້ ໃນຈຸດໆນີ້ເນາະ. ດຽວເຮົາຕ້ອງມາລຸ້ນເບິ່ງນຳກັນເນາະທຸກຄົນເນາະ ວ່າເຮົາຊິວິນບໍ່ເນາະທຸກຄົນເນາະ ເພາະວ່າອີ່ຫຍັງກໍເກີດຂຶ້ນໄດ້ເນາະ ຕອນທ້າຍນະເນາະ. ໂອເຄ ວິນເນາະທຸກຄົນເນາະ. ຖືວ່າເຮົາກະບັນລຸເປົ້າເປັນທີ່ລຽບຮ້ອຍເນາະທຸກຄົນເນາະ ໃນການເກັບກຳໄລຂອງເຮົາໃນມື້ນີ້. ແນວນີ້ເນາະ ການເທຣດມັນຈະເປັນລັກສະນະນີ້ເນາະ ເຮົາຕ້ອງຢູ່ໃຫ້ເປັນ ເຢັນໃຫ້ໄດ້ເນາະທຸກຄົນເນາະ. ຖ້າເຮົາໃຈເຢັນໄດ້ເນາະ ອີ່ຫຍັງມັນກະເກີດຂຶ້ນໄດ້ເນາະ. ຕອນນີ້ອັດຕາຊະນະ 100% ເນາະ ໃນການອອກໄປພຽງສອງອໍເດີ ອໍເດີແລກ 45 ອໍເດີທີສອງ ຄືເອົາກຳໄລເດີນເນາະ. ຖ້າເສຍອໍເດີທີສອງ ແມ່ນບລິງກໍຈະກັບມາເດີນ 45 ຄືເກົ່າເນາະ ຈະບໍ່ໄປໂຍກຫາກຳໄລເນາະ ເພາະວ່າມັນຄ່ອນຂ້າງວ່າມີຄວາມສ່ຽງເນາະ. ທີ່ຈິງພອດນີ້ຂອງບລິງຕິດລົບນະ ເດືອນນີ້ເນາະ ບລິງຕິດລົບເນາະທຸກຄົນເນາະ. ດຽວຈະພາທຸກຄົນໄປເບິ່ງເນາະ ຕິດລົບເນາະ ຕັ້ງແຕ່ວັນທີ 1 ມາເນາະ ວັນທີ 1 ເດືອນ 6 ຈົນມາຮອດມື້ນີ້ 23 ເນາະທຸກຄົນເນາະ. ເລຫາກໍມີກຳໄລ 242 ເນາະ ເພາະວ່າມາຕິດລົບໃນຈຸດໆນີ້ແຫຼະເນາະທຸກຄົນເນາະ ນີ້ເນາະ ຕິດລົບເນາະ ແຕ່ວ່າໂດຍລວມເຮົາກໍຍັງຄົງກູ້ພອດຄືນມາໄດ້ເນາະ. ຕອນນີ້ຕິດລົບແລ້ວກໍເລີຍວ່າຕັດສິນໃຈຢຸດເນາະ ບລິງເທຣດໃນວັນທີ 8 ເນາະ ຕິດລົບວັນທີ 8 ເນາະ ກໍເລີຍຕັດສິນໃຈຢຸດ. ວັນທີ 9 ເຂົ້າມາກໍຍັງເສຍ ເສຍຈົນວ່າມາໄດ້ໄມ້ນີ້ເນາະທຸກຄົນເນາະ. ແລ້ວກໍເລີ່ມທຳກຳໄລໄປໂດຍການປັບຕົ້ນທຶນລົງມາຕ່ຳໆເນາະ. ດຽວມື້ນີ້ຈົນຮອດທ້າຍເດືອນກໍຄິດວ່າໜ້າຈະຂຶ້ນສູງຢູ່ເນາະທຸກຄົນເນາະ ກໍໜ້າຈະໄດ້ປະມານສັກ 23 24 25 26 27 28 29 30 ເນາະ. ໜ້າຈະໄດ້ປະມານສັກ 300 400 ປະມານສັກ 400 ຫຼຽນ ໜ້າຈະໄດ້ຢູ່ເນາະ ເດືອນນີ້ເນາະ. ກໍປະມານນີ້ ບາງເດືອນເຮົາກໍໄດ້ຫຼາຍ ບາງເດືອນກໍມີຕິດລົບເນາະທຸກຄົນເນາະ ບາງເດືອນກໍມີບວກ. ອັນນີ້ແຫຼະເປັນຄວາມຈິງໃນເລື່ອງຂອງການເທຣດເນາະ. ທີ່ຈິງເນາະ ເຮົາມີງົບຫຼາຍ ເຮົາເດີນນ້ອຍໆເນາະ ເຊບຕົ້ນທຶນຂອງຕົວເອງ ມັນຈະເປັນສິ່ງທີ່ດີກວ່າເນາະ. ຢ່າໄປ all in ເນາະ ຢ່າໄປເຮັດ ເອີ້ນວ່າ ຢ່າໄປເດີນສູງເນາະ ເພາະວ່າໃນຕະຫຼາດອະ ມັນບໍ່ມີຄວາມແນ່ນອນ ມັນບໍ່ມີອີ່ຫຍັງທີ່ແນ່ນອນ ແລະ ບໍ່ມີອີ່ຫຍັງທີ່ຈະມາກາລັນຕີໄດ້ວ່າ ເຮົາເນີ້ຍເທຣດແລ້ວໄດ້ກຳໄລ 100% ບໍ່ມີເນາະ. ສະນັ້ນທຸກຢ່າງອະ ມັນລ້ວນແລ້ວແຕ່ຢູ່ທີ່ການວິເຄາະຂອງເຮົາ ແລ້ວກະການຄວບຄຸມໂຕເຮົາເອງວ່າເຮົາຈະມີວິໄນໜ້ອຍຫຼາຍສ່ຳໃດເນາະ. ສຳລັບຄລິບນີ້ກໍຈະປະມານນີ້ທຸກຄົນເນາະ. ຢ້ຳທ້າຍຄລິບອີກເທື່ອໜຶ່ງວ່າ ທຸກການລົງທຶນລ້ວນແລ້ວແຕ່ມີຄວາມສ່ຽງ, ໃຜບໍ່ມີຄວາມຮູ້ຫ້າມລົງທຶນເດັດຂາດເດີທຸກຄົນເດີ. ບາຍບາຍ.